ສຳເລັດໂຄງການເຂື່ອນໄຟຟ້ານ້ຳງຽບ 1 ທີ່ແຂວງບໍລິຄຳໄຊ. ສະຫະພາບຢູໂຣບເພີ່ມທຶນ 5 ລ້ານຢູໂຣ ເຂົ້າໃນໂຄງການ Arise Plus Lao PDR. ສະບາຍດີທ່ານຜູ້ຊົມ, ໂຄງການກໍ່ສ້າງເຂື່ອນໄຟຟ້ານ້ຳງຽບ 1 ເຊິ່ງເລີ່ມແຕ່ປີ 2014 ໄດ້ສຳເລັດ 100% ໃນເດືອນ 8 ປີ 2019 ເປັນເວລາປະມານ 5 ປີ. ການແລ່ນຈັກ ແລະ ສົ່ງກະແສໄຟຟ້າທົດລອງໄດ້ສຳເລັດຢ່າງສົມບູນ ແລະ ໄດ້ປະຕິບັດສັນຍາຊື້ຂາຍກະແສໄຟຟ້າໃຫ້ປະເທດໄທໃນວັນທີ 5 ເດືອນ 9 ປີ 2019 ເປັນຕົ້ນໄປ. ເຂື່ອນໄຟຟ້ານ້ຳງຽບ 1 ຕັ້ງຢູ່ນ້ຳງຽບ ເມືອງບໍລິຄັນ ແຂວງບໍລິຄຳໄຊ, ເປັນເຂື່ອນຄອນກຣີດອັດແໜ້ນ ທີ່ມີຄວາມສູງ 167 ແມັດ, ເປັນເຂື່ອນທີ່ສູງທີ່ສຸດໃນລາວ ແລະ ໃນບັນດາປະເທດໃນອາຊຽນ, ສ້າງໄດ້ຕາມມາດຕະຖານສາກົນຂອງໂລກ. ເຂື່ອນຄອນກຣີດອັດແໜ້ນ ປັດຈຸບັນຢູ່ໃນທົ່ວໂລກມີຢູ່ປະມານ 300 ແຫ່ງ ເຊັ່ນ ມີຢູ່ໃນສະຫະລັດອາເມລິກາ, Willow Creek Dam ທີ່ລັດອອຣິກອນ ເປັນເຂື່ອນທຳອິດທີ່ສ້າງດ້ວຍຄອນກຣີດອັດແໜ້ນ, ມີຄວາມທົນທານຕໍ່ອາກາດຮ້ອນ ຫຼື ເຢັນ. ນອກນັ້ນຍັງມີຢູ່ປະເທດປາກິສຖານ, ປະເທດຈີນ ແລະ ປະເທດອື່ນໆ. ທ່ານ ໂຕຊິຮິໂຣ ຕາກາໂນ ຫົວໜ້າບໍລິຫານບໍລິສັດເຂື່ອນໄຟຟ້ານ້ຳງຽບ 1 ໄດ້ກ່າວວ່າ ໄດ້ສຳເລັດຢ່າງໜ້າພໍໃຈ, ເຂື່ອນສາມາດຜະລິດກະແສໄຟຟ້າໄດ້ 272 ເມກາວັດ, ໄດ້ສົ່ງຂາຍໃຫ້ປະເທດໄທຜ່ານສາຍສົ່ງ 120 ກິໂລແມັດ, 230 ກິໂລໂວນ, ລາຍສາຍໄປຫານາບົງ ແລ້ວສ້າງສະຖານີໄຟຟ້າທີ່ວຽງຈັນ ແລະ ຈະປ່ຽນກະແສໄຟຟ້າ 500 ກິໂລໂວນ ກ່ອນຈະສົ່ງໄປສູ່ປະເທດໄທ. ໃນໄລຍະ 27 ປີ ສຳປະທານໂດຍບໍລິສັດພະລັງງານນ້ຳງຽບ 1 ລວມມີບໍລິສັດໄກໄສ Electronic Power ຂອງຍີ່ປຸ່ນ, EGAT Power ປະເທດໄທ ແລະ ບໍລິສັດ Lao Holding State Enterprise. ຄາດວ່າບໍລິສັດພະລັງງານນ້ຳງຽບ 1 ຈະສາມາດສ້າງລາຍໄດ້ໂດຍກົງໃຫ້ລັດຖະບານລາວ ພາຍໃນ 27 ປີ ແລະ ພາຍຫຼັງ 27 ປີ ເຂື່ອນນ້ຳງຽບ 1 ຈະເປັນຂອງລັດຖະບານລາວໂດຍຖາວອນ. ສະບາຍດີທ່ານຜູ້ຊົມ, ສະຫະພາບຢູໂຣບໄດ້ເພີ່ມທຶນ 5 ລ້ານຢູໂຣ ຫຼື 48 ຕື້ກວ່າກີບ ໃຫ້ການສະໜັບສະໜູນເຂົ້າໃນໂຄງການເຊື່ອມໂຍງພາກພື້ນອາຊຽນ ແລະ ການຊ່ວຍເຫຼືອທາງດ້ານການຄ້າໃນ ສປປ ລາວ ຫຼື ເອີ້ນວ່າ Arise Plus Lao PDR ໂດຍສະເພາະຜູ້ທີ່ປະກອບການຄ້າຂະໜາດນ້ອຍ, ຂະໜາດກາງ, ສ້າງເສດຖະກິດສົ່ງອອກ ແລະ ສ້າງໃຫ້ມີວຽກເຮັດງານທຳ. ໂຄງການນີ້ຈະເລີ່ມປະຕິບັດໃນໄລຍະ 4 ປີຕໍ່ໜ້າ. ພິທີເປີດໂຄງການນີ້ໄດ້ຈັດຂຶ້ນທີ່ໂຮງແຮມພລາຊາ ໃນມື້ວັນທີ 9 ສິງຫາ ປີ 2019 ທີ່ຜ່ານມາ. ທ່ານ ສົມຈິດ ອິນທະມິດ ຮອງລັດຖະມົນຕີກະຊວງກະສິກຳ ແລະ ການຄ້າ ກ່າວວ່າ ໂຄງການດັ່ງກ່າວນີ້ຈະຊ່ວຍໃຫ້ສິນຄ້າຂອງ ສປປ ລາວ ສົ່ງອອກຕ່າງປະເທດ, ໂດຍສະເພາະດ້ານກະສິກຳ, ການປຸງແຕ່ງໄມ້ ຫຼື ຜູ້ປະກອບການທາງເອກະຊົນ ໃນທຸລະກິດຂະໜາດນ້ອຍ ແລະ ຂະໜາດກາງ. ທ່ານ ເນເວັນ ມິມິຊາ ຄະນະກຳມາທິການສະຫະພາບຢູໂຣບເພື່ອການຮ່ວມມື ກ່າວວ່າ ປັດຈຸບັນຢູໂຣບເປັນຄູ່ຮ່ວມມືການຄ້າໃຫຍ່ໃນອັນດັບ 4 ຂອງ ສປປ ລາວ ແລະ ຢູໂຣບໄດ້ໃຫ້ການສະໜັບສະໜູນ ສປປ ລາວ ຄຽງຄູ່ກັບປະຊາຄົມອາຊຽນ.